课文一 ບົດຮຽນທີ 1 ຫຸຍເມຍກັບລີມິງພົບກັນຄັ້ງທຳອິດ ທັງສອງລົມກັນ ຫຼັງຈາກທີ່ທັກທາຍກັນແລ້ວ. ຫຸຍເມຍ ລີມິງ 你学日语学了多长时间了？ ລີມິງ ເຈົ້າຮຽນພາສາຍີ່ປຸ່ນຮຽນດົນປານໃດແລ້ວ? ລີມິງ 我学了三个多月了。 ຂ້ອຍຮຽນມາໄດ້ 3 ເດືອນປາຍແລ້ວ. ຫຸຍເມຍ 是吗？我以为你学了一年多了。 ອໍ ແມ່ນບໍ່? ຂ້ອຍລະຄິດວ່າເຈົ້າຮຽນໄດ້ປີປາຍແລ້ວ. ລີມິງ 为什么？ ອ້າວ ເປັນຫຍັງ? ຫຸຍເມຍ 你日语说得很流利。 ເຈົ້າເວົ້າພາສາຍີ່ປຸ່ນໄດ້ຄ່ອງແຄ້ວຫຼາຍຂະໜາດນີ້. ລີມິງ 哪里？你过奖了。 ຢູ່ໃສ? ເຈົ້າເວົ້າຍ້ອງຈົນເກີນໄປແລ້ວ. 你日语学得真好，能告诉我你的学习方法吗？ ພາສາຍີ່ປຸ່ນເຈົ້າຮຽນໄດ້ດີຫຼາຍຂະໜາດນີ້ ເຈົ້າບອກຂ້ອຍວິທີຮຽນແດ່ໄດ້ບໍ່? ລີມິງ 我每天念十几分钟的课文，听半个小时的课文录音，做一个多小时的作业。 ທຸກມື້ຂ້ອຍອ່ານບົດຮຽນ 10 ປາຍນາທີ, ຟັງບັນທຶກສຽງເຄິ່ງຊົ່ວໂມງ, ຟັງເທັບບັນທຶກສຽງເຄິ່ງຊົ່ວໂມງ, ເຮັດວຽກບ້ານຊົ່ວໂມງປາຍ. ຫຸຍເມຍ 还做别的吗？ ຍັງເຮັດອັນອື່ນອີກບໍ່? ລີມິງ 还跟一个日本朋友聊半小时天。 ຍັງລົມກັບໝູ່ຄົນຍີ່ປຸ່ນມື້ລະເຄິ່ງຊົ່ວໂມງ. ຫຸຍເມຍ 我也要用你的方法学习汉语，你能给我介绍一个辅导吗？ ຂ້ອຍກໍຊິເຮັດຄືວິທີເຈົ້າໃນການຮຽນພາສາຈີນ. ເຈົ້າສາມາດແນະນຳຄົນສອນເພີ່ມໃຫ້ຂ້ອຍໄດ້ບໍ່? ລີມິງ 我来跟你辅导吧。 ຂ້ອຍຊິມາເປັນຄົນສອນເພີ່ມໃຫ້ເຈົ້າ.